ມື້ນີ້ສົ້ມໆຈະພາທຸກຄົນມາເບິ່ງບັນຍາກາດການກວດໂຄນລວມກຸ່ມ ຫຼືວ່າຂໍເຮງກັນ. ສະໄໝກ່ອນການເຮັດໄຮ່ເຮັດນາບ້ານເຮົາແມ່ນນາຫວ່ານກັນໄດ້, ແຕ່ທຸກວັນນີ້ບໍ່ມີແລ້ວ ຫາຍາກ. ແຕ່ວ່າທຸກວັນນີ້ມາເຮັດສວນທຸລຽນເນາະ ກໍຄືໄດ້ຂໍເຫື່ອຂໍແຮງກັນ ປີລະຄັ້ງສອງຄັ້ງ ກໍຄືການກວດໂຄນ ຫຼືວ່າລົງຂະແໜງ. ມື້ນີ້ແມ່ນກວດໂຄນໝູ່, ສົ້ມໆກໍມາຊ້າແດ່ ເພາະວ່າວຽກໂຕເອງກວ່າຈະແລ້ວກໍສາຍແລ້ວ. ມາເຮັດບໍ່ພໍເທົ່າໃດ ກໍເຖິງເວລາກິນເຂົ້າແລ້ວນັ້ນເອງ. ມາກິນເຂົ້ານຳກັນທຸກຄົນ. ຂອງແຊບເລີຍມື້ນີ້ເນາະ ຕຳຊົ່ວເຂົ້າປຸ້ນນັ້ນເອງທຸກຄົນ ແລ້ວກໍມີປາທອດນັ້ນເອງ ສຳລັບເມນູຍາມ ແລະມາກໍບໍ່ໄດ້ມາຊື່ໆເນາະ ເອົາລິບມາໃຫ້ເພື່ອນໆລອງ ໃຜໄດ້ລອງແລ້ວກໍຕິດໃຈກັນແຊວເລີຍ ພ້ອມທັງຄຣີມກັນແດດ. ເສຍດາຍແຕ່ຖືມາໜ້ອຍດຽວນັ້ນເອງເນາະ. ຫຼັງຈາກກິນເຂົ້າແລ້ວເນາະ ທຸກຄົນກໍໄດ້ລົງໄປກວດກັນຕໍ່ນັ້ນເອງ. ແດດກໍແຮງໆ ບໍ່ມີສາຍລົມເລີຍ. ການເຮັດສວນທຸລຽນບາງຄົນກໍບໍ່ໄດ້ເງິນນະ 2-3 ປີຍັງບໍ່ໄດ້ ເພາະວ່າຫຍັງດ້ວຍ ບາງຄົນກໍເຊື່ອໃນເລື່ອງຂອງດວງ ບາງຄົນກໍສວນນ້ອຍບໍ່ພໍກິນ ຫຼືບາງລາຍກໍບໍ່ລົງລອຍກັບນາຍຈ້າງເນາະ ເຖິງແມ້ວ່າໄດ້ສວນງາມສວນດີ ຄືມັນມີຫຼາຍປັດໄຈ.